ມາອີກແລ້ວມື້ນີ້ ຂຸດມັນ ຂຸດມັນ. ມາມື້ນີ້ມາເອົາໝອກເອົາມັນເນາະ ມັນຫົວບັກໃຫຍ່ເລີຍ. ມັນບໍ່ຄືຕົວເກົ່າແລ້ວເດີ ມັນບໍ່ຄືຕົວເກົ່າແລ້ວເດີ. ສຸດແລ້ວນີ້ຜິດພາດທາງເຕັກນິກໜ້ອຍໜຶ່ງ. ເດ້ ຫຼັກຖານໂຫແຕກກັນຢູ່ຫັ້ນຢູ່. ຊຸດນີ້ຖືວ່າຂອງແທ້ ກໍໃຫຍ່ຢູ່ ຫຼາຍເຕີບ. ຫຼັງຈາກຂຸດແລ້ວ ແລ້ວກະຈຶ່ງຊິໄດ້ປູກໃໝ່. ໂຕນີ້ຍັງຄາດວ່າຍັງຊິໄດ້ຫຼາຍຫົວຫຼາຍສຸມຢູ່ເນາະ. ວ້າວ ເຢສ. ໂຕນີ້ເຮົາກໍມາໃຊ້ວິຊານິນຈາເນາະ ໂຕນີ້ໃຊ້ວິຊາເກັບໄວ້. ຂອບໃຈ.